ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບເຂົ້າສູ່ລາຍການກົດໝາຍເພື່ອປະຊາຊົນ. ດຳເນີນລາຍການຮ່ວມໂດຍທ່ານ ສີປະເສີດ ແສນສະຫວັດ ອະດີດຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ທັງເປັນທີ່ປຶກສາຄະນະຈັດທຳລາຍການກົດໝາຍເພື່ອປະຊາຊົນ ເຂົ້າຮ່ວມດຳເນີນລາຍການມື້ນີ້. ທ່ານຜູ້ຊົມ, ໃນການຄຸ້ມຄອງລັດ, ຄຸ້ມຄອງສັງຄົມໂດຍກົດໝາຍ ເປັນພື້ນຖານໃຫ້ແກ່ການສ້າງລັດທີ່ປົກຄອງໂດຍກົດໝາຍ. ມື້ນີ້ທາງລາຍການໄດ້ຮັບກຽດຈາກທ່ານ ບຸນໂຈມ ອຸບົນປະເສີດ ເຊິ່ງເພິ່ນເປັນກຳມະການສູນກາງພັກ, ເລຂາພັກແຂວງ, ທັງເປັນເຈົ້າແຂວງແຂວງສະຫວັນນະເຂດ ໃຫ້ກຽດເຂົ້າຮ່ວມສົນທະນາມື້ນີ້. ສະບາຍດີທ່ານ. ສະບາຍດີທ່ານ. ສະບາຍດີ. ສະບາຍ. ເຈົ້າ. ໃນການຄຸ້ມຄອງລັດ, ຄຸ້ມຄອງສັງຄົມໂດຍກົດໝາຍ, ເວົ້າລວມ, ເວົ້າສະເພາະແລ້ວແມ່ນຢູ່ແຂວງສະຫວັນນະເຂດເຮົາແມ່ນມີການດຳເນີນງານຄືແນວໃດທ່ານ? ໄລຍະຜ່ານມາ ຂ້າພະເຈົ້າກໍໄດ້ມາເບິ່ງການຕີລາຄາ, ການສະຫຼຸບຂອງຂະແໜງການກ່ຽວຂ້ອງ, ໂດຍສະເພາະແມ່ນອົງການຕຸລາການ, ສະເພາະແມ່ນສານ, ໄອຍະການ, ອົງການສືບສວນສອບສວນ, ຂະແໜງການກ່ຽວຂ້ອງຜ່ານມານີ້ ກໍໄດ້ພະຍາຍາມເຮັດ, ພະຍາຍາມແຕ່ລະຂະແໜງການ ພາຍຫຼັງທີ່ກົດໝາຍ, ນິຕິກຳຕາມກົດໝາຍໄດ້ຖືກພິຈາລະນາຮັບຮອງ ແລະ ປະກາດໃຊ້ແລ້ວ ກໍເລັ່ງໃສ່ໃນການໂຄສະນາເຜີຍແຜ່ ກໍໄດ້ເຮັດ. ຜ່ານມາກໍສ້າງບ້ານເປົ້າໝາຍເພື່ອໂຄສະນາເຜີຍແຜ່. ກໍພ້ອມນັ້ນກໍເອົານາຍບ້ານ, ເລຂາພັກບ້ານມາຝຶກອົບຮົມຈຳນວນໜຶ່ງ ເພື່ອໃຫ້ການຈັດຕັ້ງເຜີຍແຜ່ກົດໝາຍໄປສູ່ຮາກຖານ, ໄປສູ່ຊົນນະບົດ, ໄປສູ່ພໍ່ແມ່ປະຊາຊົນ ກໍໄດ້ພະຍາຍາມເຮັດຜ່ານມາ. ຄືກັບບັນດາທ່ານ ຄືຈະໄດ້ໄປພົບປະກັບຂະແໜງການກ່ຽວຂ້ອງ ກໍໄດ້ລາຍງານແລ້ວ ຈຳນວນຄະດີເກີດຂຶ້ນເທົ່າໃດ, ແຕ່ລະຄັ້ງການແກ້ໄຂແລ້ວ, ບັນຫາການຮັກສາຄວາມຍຸຕິທຳໃນສັງຄົມຕ່າງໆ ແລະ ກໍການບັງຄັບໃຊ້ກົດໝາຍ. ອັນນີ້ກໍດຳເນີນມາ ຖືວ່າມີຜົນສຳເລັດຫຼາຍດ້ານນັ້ນແຫຼະ, ກໍຂະແໜງການກ່ຽວຂ້ອງກໍໄດ້ເອົາໃຈໃສ່ດີ. ແຕ່ວ່າບັນຫາຂອງມັນກໍ ຂ້າພະເຈົ້າກໍຢາກຍົກແຕ່ບັນຫາທີ່ມັນຍັງມີຄວາມຫຍຸ້ງຍາກຫັ້ນແຫຼະ. ຜ່ານມາພວກເຮົາເຜີຍແຜ່ກົດໝາຍ, ນິຕິກຳຕາມກົດໝາຍນີ້ ສ່ວນໃຫຍ່ນີ້ເຮົາເຜີຍແຜ່ຢູ່ສຳນັກງານອົງການ ໃຫ້ແກ່ພະນັກງານລັດເຮົາສ່ວນຫຼາຍ. ສ່ວນວ່າພໍ່ແມ່ປະຊາຊົນນີ້ ຈຳນວນບໍ່ໜ້ອຍຍັງບໍ່ທັນເຂົ້າເຖິງ, ບໍ່ທັນຮັບຮູ້, ບໍ່ທັນເຊື່ອມຊຶມແທ້ໆ. ອັນນີ້ເດ້ ມັນສ່ອງແສງເຖິງຮາກຖານການເມືອງເຮົາ, ໂດຍສະເພາະຜູ້ເປັນເລຂາພັກບ້ານ, ຜູ້ເປັນນາຍບ້ານນີ້ ພວກຂ້າພະເຈົ້າກວດຄືນໝົດໃນແຕ່ລະເມືອງລະເມືອງເລີຍນີ້. ສ່ວນໃຫຍ່ຈຳນວນໜຶ່ງບໍ່ຮູ້ໜັງສື, ຈຳນວນໜຶ່ງຈົບແຕ່ ປ.1 ປ.2 ປ.3 ເນາະ ປ.5 ນີ້ຍັງກວມໜ້ອຍ. ສ່ວນວ່າ ມ.ຕົ້ນ ມ.ປາຍນີ້ ເປີເຊັນໜ້ອຍຫຼາຍ. ສ່ວນຫຼາຍແມ່ນຢູ່ໃນລະດັບ ປ.3 ປ.5 ປ.3 ປ.1 ມານີ້. ນັ້ນແຫຼະ ເວລາໄປເຜີຍແຜ່ກົດໝາຍນີ້ ເຮົາໄປເຜີຍແຜ່ໄດ້ຢູ່ໃນສຳນັກງານອົງການ, ແຕ່ວ່ານາຍບ້ານ, ເລຂາພັກບ້ານ ຊິເອົາໄປເຜີຍແຜ່ຕໍ່ປະຊາຊົນ ອັນນີ້ແມ່ນຈຳກັດ, ແມ່ນບໍ່ໄດ້ລະ. ເຮັດໃຫ້ປະຊາຊົນນີ້ມີຄວາມຮັບຮູ້ເຂົ້າໃຈຕໍ່ກົດໝາຍນີ້ ຄັນຊິເວົ້າຄວາມໜຶ່ງກໍວ່າ ໂອ້ ຍັງຈຳນວນຫຼວງຫຼາຍນີ້ແມ່ນເຂົ້າບໍ່ເຖິງນະ. ແຕ່ທັງເຮົາບໍ່ເຖິງເຂົາ ແລ້ວປະຊາຊົນກໍບໍ່ເຂົ້າໃຈນີ້ ມັນຈຶ່ງເຮັດໃຫ້ການລະເມີດກົດໝາຍນີ້ ຜູ້ການຫຍໍ້ທໍ້ນີ້ມັນເກີດຂຶ້ນຫຼາຍ ມັນຈາກຄວາມຮັບຮູ້ບໍ່ເຂົ້າໃຈນີ້. ໃນກົດໝາຍທີ່ມັນພົວພັນເຖິງພໍ່ແມ່ປະຊາຊົນຫຼາຍກວ່າໝູ່ນີ້ ແມ່ນຕິດພັນກັບກົດໝາຍວ່າດ້ວຍການຄຸ້ມຄອງສາມປະເພດປ່າຄືກັນ. ປະຊາຊົນບຸກລຸກປ່າສະຫງວນ, ປະຊາຊົນຄິດວ່າດິນທີ່ນີ້ຫາມາຢູ່ມາຫຼາຍປີແລ້ວ ຍັງແຕ່ວ່າມີສິດນຳໃຊ້ ມີສິດຫຍັງ ກໍບໍ່ໄດ້ເຂົ້າໃຈວ່າອັນນີ້ແມ່ນປະເພດປ່າປ້ອງກັນບໍ່ ປ່າຜະລິດບໍ່ ປ່າສະຫງວນບໍ່ ນີ້ຄວາມເຂົ້າໃຈຂອງປະຊາຊົນບໍ່ທັນໄດ້. ດັ່ງນັ້ນມັນຈະເກີດການລະເມີດຫຼາຍ. ນັ້ນນີ້ແມ່ນການລັກຕັດໄມ້, ຕັດໄມ້ ແລ້ວກໍການເຜົາຖ່ານ ອັນນີ້ກໍເປັນຂະບວນຕັດໄມ້ທຳມະຊາດໂດຍບໍ່ໄດ້ມີການຄຸ້ມຄອງ. ອັນນີ້ກໍບັນຫາໜຶ່ງທີ່ຂ້າພະເຈົ້າເຫັນວ່າ ສິ່ງທີ່ຫຍຸ້ງຍາກນີ້ ປະຊາຊົນເຂົາເຈົ້າຄວາມເຂົ້າໃຈ ນອກຈາກບໍ່ຮູ້ໜັງສືແລ້ວ ນອກຈາກຮູ້ຄວາມລາວບໍ່ເກັ່ງແລ້ວ ເຮົາເຂົ້າໄປເຖິງເຂົາເຈົ້າບໍ່ໄດ້. ສ່ວນຫຼາຍກໍແມ່ນໃນວົງແຄບຂອງການລັດ. ອັນນີ້ບັນຫາໜຶ່ງທີ່ພວກເຮົາ ຂ້າພະເຈົ້າໄດ້ປະເມີນເບື້ອງຕົ້ນເບິ່ງ. ອັນທີສອງມານີ້ ຂະແໜງການກ່ຽວຂ້ອງທີ່ເປັນເຈົ້າຂອງກົດໝາຍ ທີ່ເປັນຜູ້ຄົ້ນຄວ້າ ເປັນຜູ້ນຳສະເໜີອະນຸມັດ ມະຕິສະພາອອກມາແລ້ວ ກົດໝາຍຖືກບັງຄັບໃຊ້ແລ້ວ ແຕ່ຂະແໜງການກ່ຽວຂ້ອງນີ້ ໃນການລົງໄປຈັດຕັ້ງປະຕິບັດບັງຄັບໃຊ້ກົດໝາຍຕົວນີ້ ກໍຍັງເຫັນວ່າຈຳນວນໜຶ່ງກໍເຮັດໄດ້ດີ ແຕ່ຈຳນວນໜຶ່ງກໍຍັງ ການບັງຄັບໃຊ້ກົດໝາຍຍັງອ່ອນແອຫຼາຍ. ນີ້ຈະເຮັດໃຫ້ຜູ້ລະເມີດນີ້ບໍ່ໄດ້ຖືກລົງໂທດນັ້ນແຫຼະ. ນີ້ ການສຶກສາອົບຮົມ ການຫຍັງຕ່າງໆ ກໍເຮັດໃຫ້ບັນຫາການລະເມີດກົດໝາຍ ໂດຍສະເພາະຄືກົດໝາຍອັນເລື່ອງບັນຫາຢາເສບຕິດນີ້ເນາະ ກໍຍັງມີຫຼາຍບັນຫາ. ຄວາມເຂົ້າໃຈຂອງອົງການ ນິຕິບັນຍັດພວກເຮົານີ້ກໍບໍ່ເອກະພາບກັນ. ອັນນີ້ກໍບັນຫາໜຶ່ງ ຄວນໄດ້ຖອດຖອນບົດຮຽນ. ຂ້າພະເຈົ້າຢູ່ແຂວງນີ້ກໍໄດ້ດຳເນີນໃຫ້ຄະນະກຳມະການປົກປ້ອງກົດໝາຍນີ້ເປັນໃຈກາງ ເພື່ອເບິ່ງບັນຫາ ໂດຍສະເພາະນີ້ແມ່ນຄວາມເຂົ້າໃຈໃນການຕີຄວາມໝາຍຂອງກົດໝາຍນະ. ຄືຕົວຢ່າງບັນຫາຢາເສບຕິດນີ້ ວ່າຊິຕັດສິນເອົາຕາມກົດໝາຍຢາເສບຕິດ, ກົດໝາຍຟອກເງິນບໍ ຫຼືຊິເອົາຕາມກົດໝາຍອາຍາ ແລະ ກົດໝາຍກຳມະສິດນີ້ບໍ ມັນຈະເກີດມີຫຼາຍ ພົວພັນຫຼາຍກົດໝາຍ ພົວພັນກົດໝາຍ ແລ້ວເວລາຕັດສິນມາແລ້ວ ບາງອັນມັນເຮັດໃຫ້ມີຄວາມສົງໄສນະ ປະຊາຊົນບໍ່ໄດ້ຮັບຄວາມເປັນທຳ. ອັນນີ້ກໍເກີດຫຼາຍ. ອັນນີ້ພວກເຮົາກຳລັງມີການຄົ້ນຄວ້າ ມີການປະເມີນຄືນຢູ່ ເຈົ້າ ເນາະ ສາເຫດມັນ ສ່ວນໃຫຍ່ກໍແລ້ວກໍຖືວ່າກົດໝາຍພວກເຮົາກໍມີຄວາມສັກສິດນັ້ນແຫຼະ, ທົ່ວແຂວງກໍມີຄວາມສະຫງົບໃນລະດັບຂັ້ນພື້ນຖານ, ແຕ່ວ່າຢາກຍົກໃຫ້ເຫັນບາງບັນຫາທີ່ເຮົາເຫັນວ່າຄວນໄດ້ເບິ່ງ ເຈົ້າ ໄດ້ເບິ່ງ. ຢາກໃຫ້ເຈົ້າແຂວງນີ້ເວົ້າຕື່ມວ່າ ໃນຖານະຜູ້ນຳກຳຂັ້ນສູງ ສູງສຸດຂອງແຂວງນີ້ ຊິມີຄວາມເດັດຂາດແນວໃດ ເຈົ້າ ໃນການຊີ້ນຳ, ການປະສານງານ, ການຈັດຕັ້ງປະຕິບັດ ນັບທັງການແກ້ໄຂຄວາມທຸກຍາກຂອງປະຊາຊົນ ເຈົ້າ ນັບທັງການແກ້ໄຂບັນຫາຢາເສບຕິດ ເພາະວ່າບັນຫາຢາເສບຕິດນີ້ກໍສຳຄັນ ເຈົ້າ ຖືວ່າຜູ້ມີໂທດບາງເທື່ອບໍ່ໃຫ້ເປັນມີໂທດ, ມີໂທດຫຼາຍໃຫ້ມີໂທດໜ້ອຍກໍເປັນໄປໄດ້. ເຈົ້າ ເພາະສະນັ້ນຂໍໃຫ້ເຈົ້າແຂວງ ເຈົ້າ ມີທັດສະນະຊີ້ນຳ, ມີທັດສະນະ, ມີຄຳເຫັນ ເພື່ອໃຫ້ອົງການເຫຼົ່ານັ້ນມີຄວາມໝັ້ນໃຈ ແລະ ເຊື່ອໝັ້ນໃນການຈັດຕັ້ງປະຕິບັດ ຈະມີຄວາມເດັດຂາດນຳກັນກັບເຈົ້າແຂວງ. ເຈົ້າ ຂອບໃຈນະ ຖືກແລ້ວ ເຈົ້າ ເຖິງທາງຂະແໜງການໄດ້ຂອງຕັ້ງຂຶ້ນ ຜ່ານມານີ້ພວກເຮົາໃນເວລາມີກົດໝາຍອອກມາແລ້ວ ຈັດຕັ້ງປະຕິບັດໄລຍະໜຶ່ງແລ້ວ ເພາະຂາດການປະເມີນ ເຮົາປະເມີນກໍປະເມີນລວມໆ ບໍ່ໄດ້ເອົາຄວາມຈິງມາເວົ້າກັນ. ຂ້າພະເຈົ້າເຄີຍສັງເກດກອງປະຊຸມ ເວລາມາປະເມີນກົດໝາຍນັ້ນກົດໝາຍນີ້ ສ່ວນຫຼາຍແລ້ວແມ່ນພາກັນເລົ່າຕັ້ງແຕ່ເຫດມັນ ມັນບໍ່ໄດ້ເວົ້າເຖິງກົກຂອງບັນຫາ. ບາງເທື່ອກໍເລົ່າທຸກ ເລົ່າທຸກ. ຕົວຢ່າງວ່າກົດໝາຍເຮົາອອກມາແລ້ວນີ້ນະ ມັນເບື້ອງຕົ້ນຄືເຮົາວ່າສາມບາດກ້າວ ສາມຂັ້ນຕອນຂອງມັນນັ້ນແຫຼະ. ໜຶ່ງ ຂັ້ນຕອນສຶກສາອົບຮົມ ເຜີຍແຜ່ ໂຄສະນາ ຈັດຕັ້ງເຊື່ອມຊຶມ ໂຕນີ້ເຮົາເຮັດບໍ່ທັນໄດ້ ບໍ່ທັນໄດ້ດີວ່າຊັ້ນຊະ. ເວົ້າແຕ່ກົດໝາຍໃດຄືກັນ ຄັນມາຮອດແຂວງກໍເອົາແຕ່ຂະແໜງການມາເຜີຍແຜ່ກັນ ກໍສອງສາມມື້ແລ້ວ ແຂວງໄປເຜີຍແຜ່ເມືອງ ຮອດເມືອງກໍເບິດ ຢຸດພຽງຫັ້ນ. ແຕ່ບັດຊິເອົາໂຕນີ້ເຂົ້າໄປສູ່ປະຊາຊົນມາດຕາໃດ ພົວພັນເຖິງສິດຜົນປະໂຫຍດຂອງປະຊາຊົນ ການປົກປ້ອງຜົນປະໂຫຍດປະຊາຊົນແນວໃດ ໃຫ້ຄວາມເປັນທຳກັບປະຊາຊົນແນວໃດ ໃຫ້ປະຊາຊົນເຂົ້າຮ່ວມໃນການປະຕິບັດຈັດຕັ້ງຕາມກົດໝາຍ ໂຕນີ້ເຮົາເອີ້ນວ່າຍັງເຮັດໄດ້ໜ້ອຍຫຼາຍ. ສອງມາໃນຂະແໜງການກ່ຽວຂ້ອງຄືກັບຫຼາຍຕັ້ງບັນຫານີ້ແຫຼະ ຜູ້ເປັນເຈົ້າຂອງກົດໝາຍຫັ້ນນະ ຜູ້ທີ່ນຳພາ ຜູ້ທີ່ກວດກາຕິດຕາມຈັດຕັ້ງປະຕິບັດ ກໍບໍ່ທັນເຮັດໄດ້ດີຫັ້ນນະ. ເຮົາຍົກຕົວຢ່າງຂອງກົດໝາຍກ່ຽວກັບຄຸ້ມຄອງສາມປະເພດປ່າ ຫຼືກົດໝາຍປ່າໄມ້ ອັນນີ້ແຂວງເຮົານີ້ຖືວ່າເປັນບັນຫາເດັ່ນກວ່າໝູ່ນີ້ແມ່ນການລັກລອບຕັດໄມ້ເພື່ອມາເຜົາຖ່ານນັ້ນນີ້ ຕົວລະເມີດແຮງນີ້ ກໍວ່າມີເບິດໃນສອງສາມສີ່ເມືອງນີ້ ກຳລັງດຳເນີນການຕັ້ງສະເພາະກິດແກ້ນີ້. ອັນນີ້ກໍແມ່ນຍ້ອນຫຍັງ? ຍ້ອນຂະແໜງການກ່ຽວຂ້ອງບໍ່ທັນໄດ້ບັງຄັບໃຊ້ກົດໝາຍຂອງຕົນເອງ ບໍ່ທັນໄປເຜີຍແຜ່ວ່າ ທີ່ຕັດໄມ້ມາເຜົາຖ່ານນີ້ ຖ້າຕັດຈາກປ່າສະຫງວນ ຈາກຕັດໄມ້ທຳມະຊາດນີ້ ມັນຜິດໂຕນີ້ ມັນຜິດໂຕນີ້ ຖ້າຢາກໄດ້ມັນຕ້ອງມີອັນນີ້ ອັນນີ້ ໃຫ້ປະຊາຊົນເຂົ້າໃຈ ໂຕນີ້ບໍ່ໄດ້ເຮັດ ເຮັດໄດ້ໜ້ອຍ. ອັນນັ້ນຄືຂ້າພະເຈົ້າໄດ້ເວົ້າເມື່ອກີ້ນະ ກັບຄຳຖາມຄຳເຫັນຂອງທ່ານກໍຖືກແລ້ວ ອັນນີ້ ອັນສອງມານີ້ຍັງລັງເລຢູ່ ນີ້ຍັງລັງເລ ຄວາມເອກະພາບກັນ ຍັງນິ່ງໃສ່ກັນ ຍັງນິ່ງໃສ່ກັນຢູ່ ເຈົ້ານິ່ງໃສ່ຂ້ອຍ ຄືຂ້າພະເຈົ້າໄດ້ຍົກຕົວຢ່າງວ່າ ສົມມຸດວ່າສານຕັດສິນ ຄືຕົວຢ່າງຄະດີຢາເສບຕິດນີ້ ສານຂັ້ນຕົ້ນນີ້ຕັດສິນຮິບເນາະ ໄປສານຂັ້ນພາກແລ້ວ ຕົກລົງສົ່ງຄືນເດ້. ຄັນແມ່ນຂະແໜງການກ່ຽວຂ້ອງເປັນເຈົ້າການປະຕິບັດກົດໝາຍຕາມພາລະບົດບາດຂອງຕົນເອງ ກໍສະແດງວ່າເຈົ້າໜ້າທີ່ໄອຍະການຕ້ອງຄັດຄ້ານ ວ່າສານຕັດສິນບໍ່ຖືກຕາມການຖະແຫຼງໄປເດ້ ຕາມຜົນການສືບສວນສອບສວນ. ອັນນີ້ພັດບໍ່ ນີ້ປ່ອຍໄປ ນີ້ສຸດທ້າຍມາໄດ້ເວລາສົ່ງຂອງກາງກັບຄືນແລ້ວ ມັນສະທ້ອນຄືນນະ ສະທ້ອນຄືນ. ກໍເນື່ອງຈາກວ່າການຄວາມເຂົ້າໃຈຂອງກົດໝາຍນະ ຄືໄດ້ສະເໜີເບື້ອງຕົ້ນ ແທນທີ່ວ່າເຮົາຕ້ອງເອົາກົດໝາຍວ່າດ້ວຍຢາເສບຕິດມາຕັດສິນ ກົດໝາຍການຟອກເງິນມາຕັດສິນ ບັດໄປເອົາກົດໝາຍອາຍາ ເອົາກົດໝາຍວ່າດ້ວຍກຳມະສິດ ມັນກໍອອກຊື່ພໍ່ຊື່ແມ່ ອອກຊື່ອ້າຍຊື່ນ້ອງ ມັນກໍໄດ້ສົ່ງ ຫັນເປັນຂອງຜູ້ອື່ນເບິດ ຫັນເປັນຂອງຜູ້ອື່ນເບິດ. ອັນນີ້ແຫຼະ ອັນນັ້ນ ໃນເມື່ອເຮົາເຫັນບັນຫາມາແລ້ວ ມັນກໍຕ້ອງໄດ້ຄັດຄ້ານນະ ເບິ່ງຄວາມປະສານງານກັນ. ຂ້າພະເຈົ້າກໍໄດ້ມີຄຳເຫັນຊີ້ນຳໃຫ້ຄະນະກຳມະການປົກປ້ອງກົດໝາຍແລ້ວ ປົກ ກົດອັນໃດຕັດສິນທີ່ມັນບໍ່ເປັນທຳຫັ້ນນະ ມັນບໍ່ຖືກຫັ້ນນະ ອັນນີ້ຂໍໃຫ້ໄດ້ພິຈາລະນາ ໄດ້ມີການຊີ້ນຳ ບໍ່ແມ່ນໄປ ບໍ່ໄປຫຍຸ້ງກ່ຽວ ບໍ່ໄປອັນນັ້ນແຊກແຊງເຂົາ ແຕ່ວ່າຕ້ອງມີການເບິ່ງບັນຫາຊ່ວຍນີ້. ອັນນີ້ກະເປັນບັນຫາໜຶ່ງໃນປັດຈຸບັນ. ສອງມາແລ້ວ ເຮົາກໍເບິ່ງວ່າໃນອົງການທີ່ຮັບຜິດຊອບນີ້ ການຍົກລະດັບການບຳລຸງບໍ ໃຫ້ແກ່ເຈົ້າໜ້າທີ່ສານ ເຈົ້າໜ້າທີ່ໄອຍະການ ເຈົ້າໜ້າທີ່ສືບສວນສອບສວນນີ້ ອັນນີ້ຄວນເຮັດເປັນປະຈຳນີ້. ຜ່ານມາພວກເຮົາເຮັດໄດ້ໜ້ອຍໂຕນີ້ ດັ່ງນັ້ນເຮັດໃນການຈັນຍາບັນ ຈັນຍາທຳຂອງເຂົາເຈົ້ານີ້ ມັນຕ້ອງມີການປັບປຸງແທ້ໆ. ຜ່ານມາມັນກໍຍັງມີຫຼາຍກໍລະນີ ຢູ່ແຂວງພວກເຮົາກໍມີຫຼາຍກໍລະນີນະ ຕັດສິນການຮັກສາຂອງກາງຄືກັນ ກໍມີອັນຫຼາຍອັນລະເມີດ ຮິບມາແລ້ວ ແທນທີ່ຈະເອົາໄປປະມູນຂາຍເອົາເງິນເຂົ້າງົບປະມານ ແຕ່ກໍໄປຢາຍກັນໄປໃຊ້ເປັນພາຫະນະ ຫຼືບັນຫາອື່ນນີ້ກໍໄດ້ເກີດ. ພວກເຮົາກໍມາຊ່ວງນີ້ກໍໄດ້ປັບແລ້ວ ບໍ່ໃຫ້ເນາະ ຖ້າຮິບເປັນຂອງລັດກໍຕ້ອງໄດ້ເອົາໄປປະມູນຂາຍເອົາເງິນເຂົ້າງົບປະມານຂອງລັດນີ້. ອັນນີ້ກໍແມ່ນເກີນວ່າຄວາມເດັດຂາດນັ້ນແຫຼະ. ອັນນັ້ນຂ້າພະເຈົ້າຈຶ່ງໄດ້ພະຍາຍາມປັບແບບແຜນວິທີເຮັດວຽກໂຕນີ້ຕື່ມ ວ່າບັນຫາຕ່າງໆຄວນໄດ້ແກ້ໄຂນີ້ ຕ້ອງເອົາເຂົ້າຜ່ານກອງປະຊຸມໃນຄະນະປະຈຳພັກຕົກລົງຄັກແນ່ ບໍ່ຄວນໃຫ້ພາກສ່ວນໃດພາກສ່ວນໜຶ່ງເຮັດຕາມລຳພັງ. ເຈົ້າ ເພື່ອຫຍັງ? ເພື່ອສ້າງໃຫ້ເປັນມະຕິຂອງໝູ່ຄະນະ ຕັດສິນເປັນໝູ່ຄະນະ. ຖືໂອກາດນີ້ ພວກເຮົາທີມງານລາຍການກົດໝາຍປະຊາຊົນຕ້ອງຂໍຂອບໃຈນຳທ່ານ ບຸນໂຈມ ອຸບັນປະເສີດ ທີ່ໃຫ້ກຽດເຂົ້າຮ່ວມສົນທະນາ ເວົ້າເຖິງການຄຸ້ມຄອງລັດ ຄຸ້ມຄອງສັງຄົມ ເວົ້າເຖິງປາກົດການທີ່ວ່າເກີດຂຶ້ນຢູ່ພາຍໃນແຂວງ ແລະ ສາມາດແກ້ໄຂໄດ້ຫຼາຍໆບັນຫາ. ເຈົ້າ ຂໍຂອບໃຈທ່ານ. ມາຮອດທ້າຍລາຍການນີ້ ພວກເຮົາທີມງານລາຍການກົດໝາຍເພື່ອປະຊາຊົນຕ້ອງຂໍລາທ່ານຜູ້ຊົມໄປກ່ອນ. ຖ້າວ່າທ່ານຜູ້ຊົມທ່ານໃດຫາກມີຂໍ້ຂ້ອງໃຈ ຫຼື ຢາກໃຫ້ພວກເຮົານຳສະເໜີກ່ຽວກັບຫົວຂໍ້ໃດ ກໍສາມາດຕິດຕໍ່ມາໄດ້ຕາມເບີໂທທີ່ທ່ານເຫັນຢູ່ໜ້າຈໍຂະນະນີ້. ສຳລັບມື້ນີ້ ສະບາຍດີ. ສະບາຍດີ. ສະພາແຫ່ງຊາດ ເພື່ອລາວພັດທະນາ ປົກປັກສ້າງສາຊາດລາວໃຫ້ໝັ້ນຍືນນານ. ສະພາແຫ່ງຊາດ ສະພາຂອງປະຊາຊົນ ໂດຍປະຊາຊົນ ເພື່ອປະ